ຫຼັບພໍສົມຄວນແກ່ເວລາອອກຈາກສະມາທິເນາະ. ສາທຸໃຫ້ຕົນເອງ ສາທຸ ສາທຸ ສາທຸ. ນະ ຂໍໂອກາດຍາພໍ່ນະ ມື້ວານນີ້ໃຫ້ຍາພໍ່ເທດແທນ ມື້ນີ້ກະຊິໄດ້ເທດເອງ ໄດ້ເວົ້າເອງເນາະ. ວານນີ້ໄປສະຕັອກຕັນ ໄປສັນເພນຢູ່ພຸ້ນ. ຈະເລີນພອນພໍ່ອອກແມ່ອອກເນາະ ຢູ່ດີມີແຮງ. ໂອ້ ຝົນຕົກ ເຢັນ ຮູ້ສຶກເລີ່ມຈາມມາຫຼາຍຮອບນະ. ມື້ນີ້ບໍ່ໄດ້ເປີດນະ. ກະອອກພັນສາມາ ອອກພັນສາມາຈັກມື້ແລ້ວນີ້? ເຈັດແປດມື້ເນາະ. ອອກພັນສາມາໄດ້ອາທິດໜຶ່ງ. ກະບໍ່ອອກ ແມ່ອອກ ກະຄັນວ່າເລື່ອງອອກພັນສານີ້ກະຊິຮູ້ເລື່ອງບິນທະບາດເນາະ. ໂອ້ ພະອອກພັນສາແລ້ວ ບາດນີ້ກະໄປໃສກະໄດ້ແລ້ວແມ່ນບໍ່? ໜຶ່ງ ພະເປັນອິດສະຫຼະພາບ ເປັນອິດສະຫຼະພາບ ຊິເດີນທາງໄປໃສກະໄດ້. ສອງ ກະພໍ່ແມ່ກະຊິຮູ້ ອອກໄປເຮັດບຸນໃສ່ບາດ ຕັກບາດ ບຸນອອກພັນສາ. ແຕ່ວ່າສິ່ງທີ່ອາດຕະມາຄິດວ່າເຮົາຄວນຈະຮູ້ເລິກຂຶ້ນໄປກວ່າຫັ້ນອີກ ກະຄືເລື່ອງກ່ຽວກັບການ ເພິ່ນເອີ້ນວ່າເປັນປະວາລະນາ ເອີ້ນວ່າປະວາລະນາ. ປະວາລະນານີ້ ພາສາອັງກິດໜ້າຈະໃຊ້ຄຳວ່າ offer ພາສາລາວເຮົານີ້ໜ້າຈະເປັນ ບໍ່ຮູ້ຊິໃຊ້ຄຳໃດດີ ເປັນສະເໜີ ຫຼື ແມ່ອອກກະຟັງເນາະ ແລ້ວດຽວບອກອາດຕະມາ. ຄຳວ່າປະວາລະນາ ເຊັ່ນ ໂອ້ ບໍ່ໄດ້ເປີດເຄື່ອງສຽງນີ້ ມັນບໍ່ແມ່ນມື້ວານນີ້ໄປປັບເຄື່ອງສຽງອີກ ແມ່ນບໍ່? ນັ້ນ ເຊັ່ນເວລາເຮົາ ແມ່ອອກມາວັດ ຫຼືລູກ ຫຼືຄົນໃດຄົນໜຶ່ງທີ່ເຮົາຮັກ ເຮົາເຄົາລົບ ເຮົາເຊື່ອຖື ສ່ວນຫຼາຍມັກຈະເປັນບຸກຄົນທີ່ເຮົາຮັກ ລູກຫຼານຊີ້. ເວລາຄົນທີ່ເຮົາຮັກເປັນລູກເປັນຫຼານນີ້ ເວລາເຮົາຮັກເຂົາຫຼາຍໆ ບາງເທື່ອເຫັນເຂົາລຳບາກນີ້ ອ້າວ ເຈົ້າມີຫຍັງໃຫ້ຂ້ອຍຊ່ອຍກໍບອກເດີ ແມ່ນບໍ່? ຫຼືວ່າໝູ່ຍາດພີ່ນ້ອງ ທີ່ເຈົ້າມີຫຍັງກະໃຫ້ຊ່ອຍກະບອກເດີ ນີ້ ພາສາອັງກິດເອີ້ນ offer ແມ່ນບໍ່? ແລ້ວກະ ຫຼືວ່າຖ້າເປັນພະນະ ເປັນພະນີ້ ຖ້າເຮົາເຄົາລົບ ເຮົາເຊື່ອຖືພະອົງໃດອົງໜຶ່ງຫຼາຍໆນີ້ ມັນກະຊິວ່າ ອາຈານ ຄູບາ ມີອີ່ຫຍັງກະບອກຂ້ານ້ອຍເດີ ນະ. ພາສາພາເພິ່ນເອີ້ນເປັນປະວາລະນາ ປະວາລະນາ. ທີນີ້ຖ້າບຸກຄົນທີ່ວ່າ ຖ້າເປັນລູກເປັນຫຼານນີ້ກະ ເອົາມື້ໜຶ່ງ ໂອ້ ຢາກກິນຂະໜົມໄດ໋ແມ່ຕູ້ເອີຍ ອາດຈະໄດ້ຊື້ຂະໜົມໃຫ້ແມ່ນບໍ່? ຫຼືວ່າ ໂອ້ ຂ້ອຍຂາດສົນເດ້ ຢາກຢືມເງິນເດ້ ຊີ້ ແມ່ອອກລາຕີ ກໍຊິໄດ້ໃຫ້ເດ້ ເພາະ offer ໄປແລ້ວນີ້ແມ່ນບໍ່? ພະກໍຄືກັນ ຄັນແມ່ອອກປະວາລະນາແລ້ວນີ້ ສົມມຸດຈີວອນຂາດນີ້ ກໍຊິບອກ ໂອ້ ແມ່ອອກຈີວອນຂາດ ຫຍິບຈີວອນໃຫ້ແດ່ເດີ ຊີ້ນະ. ໂດຍສະເພາະພະນີ້ ເພິ່ນເອີ້ນໃຊ້ຄຳວ່າປະວາລະນາ. ແຕ່ຖ້າແມ່ອອກ ຖ້າບໍ່ປະວາລະນານີ້ ພະໃຊ້ບໍ່ໄດ້ເດ້. ຖ້າບໍ່ແມ່ນແມ່ ບໍ່ແມ່ນເອື້ອຍ ບໍ່ແມ່ນນ້ອງນີ້ ຢູ່ໆຊິໄປໃສ່ແມ່ອອກ ໂອ້ຍ ຈີວອນຂາດແລ້ວ ແມ່ອອກຫຍິບໃຫ້ແດ່ ກໍບໍ່ໄດ້. ຈະໃຊ້ໄດ້ກໍແຕ່ເມື່ອແມ່ອອກບອກວ່າ ໂອ້ ຄັນມີຫຍັງກໍບອກໃຫ້ຂ້ານ້ອຍຊ່ອຍກໍບອກເດີ ປະວາລະນາໄວ້ຊີ້ ມື້ໜ້າມາຈີວອນຂາດ ເພິ່ນກໍຊິໃຫ້ຫຍິບ. ແຕ່ວ່າກໍລະວັງໜ້ອຍໜຶ່ງວ່າ ຖ້າມື້ໜ້າເພິ່ນຢາກໄດ້ ໂອ້ຍ ໄອໂຟນອອກມາໃໝ່ຊີ້ ແມ່ອອກປະວາລະນາໄວ້ຊີ້ ກໍ ຍົກໄດ້ເລີຍນີ້ ແມ່ອອກບອກໄວ້ແລ້ວນີ້ແມ່ນບໍ່? ກໍຊິຍົກໄດ້ ນັ້ນກະລະມັດລະວັງ. ທີນີ້ ເມື່ອອອກພັນສາແລ້ວນີ້ ພະເຈົ້າເພິ່ນກະເອົາມາໃຊ້ນະ. ກ່ອນຈະເອົາມາໃຊ້ນີ້ກໍຕ້ອງທ້າວຄວາມໄປສະໄໝພຸດທະການນະ. ເມື່ອມາບໍ່ຈື່ສະຖານທີ່ຂອງພະນະ ມີພະກຸ່ມໜຶ່ງຢູ່ ຈຳພັນສາຢູ່ວັດແຫ່ງໜຶ່ງ. ເມື່ອອອກພັນສາແລ້ວກໍຈະພາກັນໄປເຂົ້າເຝົ້ານະ ໄປຫາພະພຸດທະເຈົ້ານະ ໄປເຂົ້າເຝົ້າພະພຸດທະເຈົ້າ. ນີ້ເປັນທຳນຽມຂອງພະສົງໃນສະໄໝພຸດທະການນະ. ເມື່ອອອກພັນສາແລ້ວກໍຈະໄປຫາພະພຸດທະເຈົ້າ ໄປເຂົ້າເຝົ້າພະພຸດທະເຈົ້າ. ພະເຫຼົ່ານີ້ກໍເຊັ່ນດຽວກັນນະ ເມື່ອຢູ່ຈຳພັນສາຄົບ 3 ເດືອນຮຽບຮ້ອຍແລ້ວ ອອກພັນສາແລ້ວກໍພາກັນໄປ. ແຕ່ທີ່ນີ້ໃນຊ່ວງອອກພັນສານີ້ບໍ່ໄດ້ໝາຍຄວາມວ່າລະດູຝົນມັນເບິດແມ່ນບໍ່? ບ້ານເຮົາແມ້ວ່າຈະອອກພັນສານີ້ ຝົນກໍຍັງຄົງຢູ່ນັ້ນນະ. ນັ້ນພະເຫຼົ່ານີ້ນີ້ກະໄປ. ແລ້ວທີນີ້ຕອນໄປນີ້ ພໍໄປຮອດພະພຸດທະເຈົ້າ ພໍໄປຮອດແລ້ວ ພະເຈົ້າກໍຈະຖາມ ໄປຖາມວ່າເປັນແນວໃດນະ ພວກເຈົ້າຢູ່ຈຳພັນສານຳກັນນີ້ເປັນແນວໃດ? ດີບໍ່? ສຳລານດີບໍ່ນະ? ສຸກສະບາຍບໍ່? ມີອີ່ຫຍັງຂັດຂ້ອງໝອງໃຈກັນ? ຖາມ. ພໍພະເຈົ້າຖາມແລ້ວ ພະເຫຼົ່ານີ້ກໍ ໂອ້ ຢູ່ຈຳພັນສານຳກັນດີ ດີ ວ່າຊັ້ນເດ. ບໍ່ຜິດບໍ່ຖຽງກັນ ບໍ່ມີອີ່ຫຍັງທະເລາະເບາະແວ້ງກັນ ບໍ່ໄດ້ດ່າກັນ. ໂອ້ ພະເຈົ້າວ່າ ດີຫຼາຍເລີຍ ຈຳພັນສານີ້ບໍ່ຜິດບໍ່ຖຽງກັນ. ເອົາ ປົກກະຕິຄົນເຮົານີ້ ຄັນບໍ່ຢູ່ນຳກັນດົນໆ ເຫັນກັນນີ້ບໍ່ຄ່ອຍຜິດກັນເນາະ ແມ່ນເນາະ. ແຕ່ຖ້າມາຢູ່ນຳກັນເປັນປະຈຳແລ້ວ ເລີ່ມ ຢູ່ນຳກັນເປັນປະຈຳແລ້ວເລີ່ມ. ນັ້ນ ພະຢູ່ນຳກັນ 3 ເດືອນນີ້ ບໍ່ໄດ້ໄປໃສ ຢູ່ນຳກັນ 3 ເດືອນນີ້ ບໍ່ຜິດຖຽງກັນນີ້ ໂອ້ ຖືວ່າດີ ດີ. ແລ້ວຢູ່ນຳກັນຈັ່ງໃດລະ ຄືບໍ່ມີບັນຫາກັນນະ? ພະເຫຼົ່ານີ້ກໍເລີຍເວົ້າ ໂອ້ ກ່ອນຈຳພັນສາ ຕອນຊິເຂົ້າພັນສານີ້ ອະທິຖານພັນສາ ໄດ້ຕົກລົງກັນໄວ້ວ່າ ໃນພັນສານີ້ນີ້ ເພື່ອບໍ່ໃຫ້ລົບກວນກັນ ເພື່ອບໍ່ໃຫ້ທະເລາະເບາະແວ້ງຜິດຖຽງກັນ ກະທົບກະທັ່ງກັນ ກໍເລີຍຕັ້ງສັນຍາກັນເອົາໄວ້ວ່າຈະບໍ່ລົມກັນ ບໍ່ລົມກັນ ບໍ່ຄຸກຄີກັນ ບໍ່ລົມກັນ. ຖ້າຈຳເປັນແທ້ໆ ກໍໃຊ້ສັນຍານມືເອົາ ຫຼື ອີ່ຫຍັງຈັກຢ່າງໜຶ່ງຫັ້ນນະ ລົມກັນດ້ວຍພາສາກາຍນະ ແຕ່ບໍ່ໃຊ້ວາຈານະ ເປັນແບບນັ້ນ. ດັ່ງນັ້ນກໍເລີຍບໍ່ຜິດຖຽງກັນເລີຍ ເພິ່ນວ່າ. ໂອ້ ຟັງແລ້ວກະຮູ້ສຶກວ່າຊິດີ ແມ່ນບໍ່? ຟັງແລ້ວຊິດີ. ແຕ່ພະເຈົ້າບອກວ່າ ໂອ້ ບໍ່ດີເລີຍ ວ່າ ພວກເຈົ້ານີ້ຈຳພັນສາຄືພວກສັດລ້ຽງ ພວກງົວພວກຄວາຍ ພວກງົວພວກຄວາຍຢູ່ໃນຄອກນີ້ ຢູ່ນຳກັນນີ້ບໍ່ລົມກັນ. ເພິ່ນພະເຮົານີ້ ກໍຄືໃຫ້ລົມກັນ ແຕ່ວ່າບໍ່ແມ່ນວ່ານັ່ງຄຸກຄີລົມກັນແບບເລື່ອງສັບເພເຫຣະນະ ລົມເລື່ອງທຳມະທຳໂມ ເວົ້າເລື່ອງທຳມະທຳໂມກັນໄດ້ນະ ແຕ່ບໍ່ໃຫ້ເວົ້າເລື່ອງສັບເພເຫຣະ ເລື່ອງໄຮ້ສາລະ. ນັ້ນ ພະເຫຼົ່ານີ້ຕັ້ງສັນຍາກັນເອົາໄວ້ວ່າບໍ່ລົມກັນນີ້ ພະເຈົ້າກໍເລີຍຕຳໜິ. ແມ້ແຕ່ໜັກກວ່າໄປຫັ້ນອີກ ກໍຄື ບາງບ່ອນນີ້ບໍ່ໃຫ້ມີການອຸປະສົມບົດນຳ ບັນພະຊາອຸປະສົມບົດ. ເຊັ່ນ ມີຄັ້ງໜຶ່ງລູກ ຫຼານ ຖ້າມາຈຳບໍ່ຜິດ ໜ້າຈະເປັນຫຼານຂອງນາງວິສາຂານີ້ ຫຼານຊາຍຊິມາບວດນີ້ ພະຢູ່ໃນຊ່ວງກາງພັນສາໄດ້ບອກ ໂອ້ ບວດບໍ່ໄດ້ນະ ບໍ່ໃຫ້ບວດ. ພໍບໍ່ໃຫ້ບວດ ຫຼານຊາຍນາງວິສາຂາກໍເລີຍກັບໄປ ເລີຍບອກວ່າໄດ້ອອກພັນສາແລ້ວມາບວດ. ທີນີ້ພໍອອກພັນສາໄປແລ້ວນີ້ ເວລາມັນຜ່ານໄປນີ້ ມັນກໍຈິດໃຈຄົນມັນກໍປ່ຽນແປງແມ່ນບໍ່? ກໍບໍ່ຢາກບວດແລ້ວບັດນີ້. ນາງວິສາຂາມາຈຶ່ງມາຕຳໜິພະວ່າ ໂອ້ ເປັນຫຍັງຄືບໍ່ບວດໃຫ້? ພໍຕຳໜິແລ້ວກໍ ພໍພະເຈົ້າຮູ້ ພະເຈົ້າກໍເລີຍອອກສິກຂາບົດວ່າ ຕໍ່ໄປນີ້ຜູ້ໃດ ຫ້າມບວດຊ່ວງກາງພັນສານີ້ ປັບອາບັດ. ດັ່ງນັ້ນ ຄົນລາວເຮົານີ້ ບາງເທື່ອເຮົາຢູ່ກາງພັນສານີ້ ເຮົາເຂົ້າໃຈວ່າບໍ່ໃຫ້ບວດນີ້ ໂອ້ ຜິດກົງກັນຂ້າມເລີຍ ເຫັນໄໝອອກ? ກົງກັນຂ້າມກັບເລື່ອງຂອງວິໄນເລີຍ. ເພິ່ນບວດໄດ້ ບວດໄດ້. ເຮົາຊິເຫັນວ່າລ່າສຸດນີ້ກໍມີ ແມ່ນບໍ່? ລ່າສຸດນີ້ກໍມີ ແຕ່ວ່າຢ່າໄປເວົ້າວັດເລີຍ ດຽວມັນກະທົບກັນ. ລ່າສຸດນີ້ກໍມີ. ແຕ່ທີນີ້ມີຊ່ວງເມື່ອປະມານ 2-3 ປີທີ່ແລ້ວນີ້ ອາດຕະມາເຄີຍພາພະໃໝ່ໄປຮ່ວມງານຢູ່ຊັນຕາໂຣຊາ ມີພະເພິ່ນມາຈາກຕ່າງວັດ ເພິ່ນກໍຖາມ ເອົ້າ ບວດໃໝ່? ໂອ້ ບວດໃໝ່. ບວດຊ່ວງໃດ? ບວດຊ່ວງກາງພັນສາ. ໂອ້ຍ ປົກກະຕິເພິ່ນບໍ່ໃຫ້ບວດກາງພັນສາ. ເອົ້າ ບໍ່ໃຫ້ບວດແນວໃດ? ໃນວິໄນເພິ່ນວ່າ ເພິ່ນບໍ່ໄດ້ຫ້າມນີ້ ບໍ່ໄດ້ຫ້າມນີ້ ເປັນອາບັດນີ້. ນີ້ມາເວົ້າກັນແບບນີ້ນີ້ ມັນຄົນລະເລື່ອງກັນແລ້ວນະ. ອັນນັ້ນ ແລ້ວເພິ່ນບໍ່ໃຫ້ຕັ້ງສັນຍາກັນໄວ້ແບບນັ້ນນະ. ພຸດທະເຈົ້າຈຶ່ງບອກວ່າ ຖ້າຜູ້ໃດຢູ່ຈຳພັນສານຳກັນ ບໍ່ລົມກັນນີ້ ເພິ່ນປຽບສະເໝືອນກັບພວກສັດລ້ຽງຢູ່ນຳກັນ. ສະນັ້ນບໍ່ໃຫ້ປະພຶດແບບສັດລ້ຽງ ບໍ່ໃຫ້ເຮັດພຶດຕິກຳແບບສັດລ້ຽງ ຢູ່ນຳກັນຈະຕ້ອງລົມກັນ. ອັນຫຼັງຈາກນັ້ນມາ ພຸດທະເຈົ້າເພິ່ນຈຶ່ງວ່າ ເອົາລະ ນະ ຕໍ່ໄປນີ້ນີ້ ມື້ອອກພັນສານີ້ ເພິ່ນຈຶ່ງໃຊ້ຄຳວ່າເປັນໃຫ້ປະວາລະນາແທນນະ. ປົກກະຕິພະເຮົານີ້ທຸກໆ 15 ຄ່ຳຈະລົງປາຕິໂມກ ແມ່ນບໍ່? ພະມັນຈະໄປທ່ອງ ສີນໃຫ້ໝູ່ຄະນະຟັງນະ. ແຕ່ວ່າມື້ອອກພັນສານີ້ເພິ່ນຍົກເວັ້ນນະ ບໍ່ຕ້ອງທ່ອງສີນ ບໍ່ຕ້ອງລົງປາຕິໂມກ ແຕ່ໃຫ້ເຮັດປະວາລະນາ ຄືປະກາດນະ ປະກາດອອກໄປວ່າ ໃນຊ່ວງຢູ່ຈຳພັນສານີ້ນະ ຖ້າຂ້າພະເຈົ້າເຮັດບໍ່ຖືກບໍ່ຕ້ອງ ດ້ວຍເຫັນກະດີ ດ້ວຍໄດ້ຍິນກະດີນະ ຂໍໃຫ້ໝູ່ຄະນະນັ້ນ ຈົ່ງທັກທ້ວງ ຈົ່ງຕັກເຕືອນ ນັ້ນນະ ຄືເປີດໂອກາດໃຫ້ຜູ້ອື່ນຕັກເຕືອນ ແມ່ນບໍ່? ເພາະວ່າສັງຄົມພະເຮົານີ້ ປົກກະຕິແລ້ວຈະເປັນສັງຄົມທີ່ໃຫ້ຄວາມເຄົາລົບຜູ້ໃຫຍ່ ຜູ້ອາວຸໂສ ຄືຜູ້ບວດກ່ອນ. ດັ່ງນັ້ນ ຖ້າຜູ້ບວດກ່ອນເຮັດຜິດນີ້ ຜູ້ບວດໃໝ່ນີ້ກໍບໍ່ກ້າທັກທ້ວງ ແມ່ນບໍ່? ເຮົາເປັນຜູ້ນ້ອຍນະ ເຮົາເປັນຜູ້ນ້ອຍ ແຕ່ການຊິທັກທ້ວງກໍຊິວ່າ ຫ້ວຍ ໂອ້ ເຮົາບວດກ່ອນນະ ເຈົ້າຫາກໍບວດ ເຈົ້າມາທ້ວງຂ້ອຍໄດ້ຈັ່ງໃດ ແມ່ນບໍ່? ຄືສຳນວນພາສາລາວເຮົາ ຜູ້ເຖົ້າຜູ້ແກ່ເຮົາມັກເວົ້າວ່າ ຫ້ວຍ ຂ້ອຍອາບນ້ຳຮ້ອນມາກ່ອນເຈົ້າເດ້ ແມ່ນບໍ່? ເຈົ້າຊິມາທ້ວງຂ້ອຍບໍ່ໄດ້ ນັ້ນນະ. ແຕ່ວ່າໃນທາງພຸດທະສາສະໜານີ້ບໍ່ໄດ້ນະ. ພຸດທະເຈົ້າຈຶ່ງບອກວ່າ ມື້ອອກພັນສານີ້ໃຫ້ປະວາລະນາ ເປີດໂອກາດໃຫ້ທັກທ້ວງກັນໄດ້. ຜູ້ໃຫຍ່ກໍທັກທ້ວງຜູ້ນ້ອຍໄດ້ ຜູ້ນ້ອຍກໍທັກທ້ວງຜູ້ໃຫຍ່ໄດ້ ຕັກເຕືອນກັນໄດ້ ສັ່ງສອນກັນໄດ້ ແຕ່ວ່າໃນທາງທີ່ມັນຖືກຕ້ອງນະ ດ້ວຍຄວາມເມດຕາ ດ້ວຍຄວາມກະລຸນາ ດ້ວຍວ່າເຫັນໂທດແລ້ວຈຶ່ງຕັກເຕືອນກັນ. ດັ່ງນັ້ນ ຖ້າເຮັດແບບນີ້ນີ້ ສັງຄົມພະເຮົາມັນກໍຈະພັດທະນາ ມັນກໍຈະຈະເລີນ ແມ່ນບໍ່? ມັນກໍຈະປ່ຽນແປງນະ ມັນກໍຈະບໍ່ຢູ່ບ່ອນເກົ່າ ແມ່ນບໍ່? ແຕ່ຖ້າທັກທ້ວງກັນບໍ່ໄດ້ນີ້ ຫ້ວຍ ເຮັດຜິດແລ້ວທ້ວງກັນ ມັນກໍຊິຜິດເລື້ອຍໆ ແມ່ນບໍ່? ຜິດກໍຊິຜິດເລື້ອຍໆ. ນັ້ນເພິ່ນຈຶ່ງວ່າມື້ປະວາລະນານີ້ ສິ່ງໃຈຄວາມສຳຄັນ ສິ່ງທີ່ດີ ຕົວຢ່າງທີ່ດີກໍຄື ຖ້າເຮົາເອົາໄປໃຊ້ໃນຊີວິດປະຈຳວັນໄດ້ນະ ພໍ່ອອກແມ່ອອກ ໃນຄອບໃນຄົວ ໃນສັງຄົມ ໃນໝູ່ຄະນະນີ້ ຖ້າເຮົາເປີດໃຈໃຫ້ມັນກວ້າງ ແມ່ນບໍ່? ວ່າບາງເທື່ອສິ່ງທີ່ເຮົາບໍ່ຮູ້ກໍມີ ແມ່ນບໍ່? ຜູ້ໜຸ່ມຜູ້ນ້ອຍ ຜູ້ອື່ນເຂົາຮູ້ ເມື່ອເຂົາເວົ້າ ເຮົາກໍເປີດໃຈຟັງນະ ເຮົາກໍຈະໄດ້ພັດທະນາຕົນເອງນະ. ແລ້ວກໍຖ້າບາງສິ່ງບາງຢ່າງນີ້ ແຕ່ຖ້າໄປປິດໄວ້ ມັນກໍບໍ່ພັດທະນານະ. ນັ້ນກໍອັນນີ້ເປັນສິ່ງສຳຄັນທີ່ອາດຕະມາຄິດວ່າ ຖ້າເຮົານຳໄປປະຕິບັດໄດ້ນະ ໂດຍສະເພາະຖ້າເຮັດໄດ້ນີ້ກໍ ໂອ້ ປະກາດ ໂອ້ ມື້ນີ້ນີ້ຜູ້ໃດທ້ວງຜູ້ຂ້າໄດ້ນີ້ກໍທ້ວງໄດ້ ໂອ້ ແຮງຄັກເນາະ. ແຕ່ວ່າບໍ່ຮູ້ວ່າຄັນເປີດອອກມາແລ້ວຊິມາ ຜິດກັນບໍ່ ຫຼືວ່າເຈົ້າເຮັດອັນນັ້ນ ຂ້ອຍຈື່ໄດ້ຊີ້ ກາຍເປັນເປີດໂອກາດໃຫ້ແມ່ນບໍ່? ກາຍເປັນເປີດໂອກາດໃຫ້ແລ້ວ ແຮ່ງເປັນເລື່ອງໃຫຍ່ບໍ່ໄດ້ ແຕ່ວ່າກໍຟັງກັນດ້ວຍ ທ້ວງກັນດ້ວຍຄວາມເມດຕາກະລຸນາ ດ້ວຍຄວາມທີ່ມີຈິດໃຈຮັກແພງກັນ ມັນກໍຈະດີ. ແຕ່ຖ້າທ້ວງກັນບໍ່ໄດ້ນີ້ ມັນກໍຍາກລຳບາກ. ນັ້ນກະນີ້ເປັນບຸນ ເປັນການອອກພັນສາ ເອີ້ນວ່າເປັນປະວາລະນາ ເອີ້ນວ່າເປັນປະວາລະນາ. ສ່ວນຫຼາຍເຮົາຮູ້ ພະສົງເຮົາຈະຮູ້ ແຕ່ວ່າພໍ່ແມ່ເຮົາກໍຈະບໍ່ຄ່ອຍຮູ້ ແມ່ນບໍ່? ອາດຈະຮູ້ແຕ່ວ່າ ໂອ້ ອອກພັນສາແລ້ວ ພະເປັນພະເປັນໃສກໍໄດ້ລະສອງ ເປັນມື້ທີ່ເຮັດບຸນໄປໃສ່ບາດຢາດນ້ຳ ແຕ່ວ່າໃຈຄວາມສຳຄັນຫຼັກໆມັນກໍຄື ເປີດໂອກາດໃຫ້ທັກທ້ວງ ໃຫ້ຕຳໜິຕິຕິງ ເພື່ອຈະນຳໄປສູ່ການພັດທະນາໃຫ້ມັນດີຍິ່ງໆຂຶ້ນໄປນະ ພໍ່ອອກແສງແກ້ວ. ດັ່ງນັ້ນລູກຫຼານທັກທ້ວງຢ່າຄຽດໃດ ຢ່າຄຽດໃດ. ຄັນໄປບອກ ຫ້ວຍ ຂ້ອຍເກີດກ່ອນເຈົ້າ ມາທ້ວງຂ້ອຍບໍ່ໄດ້ ແລ້ວຫຍຸ້ງໃດ. ເນາະ ພະເຮົາກໍຄືກັນ ແມ້ແຕ່ພະເຮົາ ຜູ້ເຈົ້າເພິ່ນອອກສິກຂາບົດມາວ່າ ໃຫ້ຜູ້ນ້ອຍເຄົາລົບຜູ້ໃຫຍ່ ແຕ່ເພິ່ນກໍຍັງເປີດໂອກາດໃຫ້ຜູ້ນ້ອຍທັກທ້ວງຜູ້ໃຫຍ່ໄດ້ ຫຼືຜູ້ໃຫຍ່ກໍ ຖ້າເຫັນສິ່ງທີ່ມັນບໍ່ຖືກບໍ່ຕ້ອງກໍທັກທ້ວງຜູ້ນ້ອຍໄດ້. ນັ້ນກໍຂໍອະນຸໂມທະນາພໍ່ອອກມາຖວາຍພັດຕາຫານເພນເນາະ ໃນມື້ນີ້ ກໍຂໍໃຫ້ມີຄວາມສຸກຄວາມຈະເລີນ ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ຖ້າຄິດເຖິງສິ່ງໜຶ່ງປະການໃດ ອັນເປັນໄປໂດຍຊອບປະກອບໂດຍຄຸນນະທຳແລ້ວນະ ກໍຂໍໃຫ້ຄວາມປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດແກ່ທຸກທ່ານທຸກຄົນເທີ້ນ.